ະບາຍດີ ສະບາຍດີ ສະບາຍດີ ໂດຍ ສະບາຍດີເນາະ. ມື້ນີ້ທີມງານແຮັບປີ້ວັນເຮົາກໍມີໂອກາດເນາະ ໄດ້ມາຫາຄູບາ ຄູບາຊື່ແນວໃດ? ຄູບາສິງຄອນ. ຄູບາສິງຄອນເນາະ. ອໍ ໂດຍ ເພາະວ່າທີ່ວ່າເພິ່ນໄດ້ມາຮັບປະທານສະໝຸນໄພແຮັບປີ້ວັນເນາະ ອາການດີຂຶ້ນເນາະ. ຕອນນີ້ເຮົາຈະມາໃຫ້ຄູບາບອກບຸນຕໍ່ເນາະ ກໍຄືໃຫ້ມາຖາມຄູບາວ່າອາການເປັນແນວໃດ ເປັນໂລກອີ່ຫຍັງ ກິນແລ້ວເປັນແນວໃດນະຄູບາເນາະ. ດຽວໃຫ້ຄູບາແນະນຳຕົວເອງເນາະ. ສະບາຍດີເນາະ ຄູບາກະຊື່ຄູບາສິງຄອນ ກະຢູ່ວັດສົມໂຮງນີ້ແຫຼະ. ກະຕອນໃນເບື້ອງຕົ້ນກະເປັນນິວ ເປັນນິວອັນນັ້ນ ທໍ່ສົ່ງ ແຕ່ວ່າຄູບາກະບໍ່ໄດ້ປາດເນາະ ແຕ່ວ່າໄປຍິງອອກຜ່ານທໍ່ສົ່ງນັ້ນແຫຼະ. ແລ້ວກະຕອນໄປຍິງຫັ້ນ ກະເປັນ ເຂົາເຈົ້າກະໃຫ້ກິນຢາຕ້ານເຊື້ອ ແບບວ່າມັນເປັນບາດແຜທາງພາຍໃນຫັ້ນນະ ມັນກະມີອາການເຈັບຢູ່ຫັ້ນນະ ກະເຈັບເປັນບາງຄັ້ງ. ແລ້ວບາດນີ້ຄູບາກະກິນຢາຕ້ານເຊື້ອຢູ່ ແຕ່ວ່າກະຍັງບໍ່ທັນວ່າເຫັນຜົນຫັ້ນນະ ກະເລີຍຄືວ່າຍັງເຈັບຢູ່ ມັນເປັນຫຍັງຈັ່ງຊີ້ນະ. ກະເລີຍວ່າເຂົ້າໄປໃນເຟສ ກະເລີຍວ່າເຫັນຢາແຮັບປີ້ວັນເນາະ ຢາແຮັບປີ້ວັນກະອ່ານເບິ່ງລາຍລະອຽດກ່ຽວກັບສັບພະຄຸນຂອງຢາ ມັນຄືວ່າມັນດີຫຼາຍອັນຫຼາຍຢ່າງນະ ກະເປັນຄືວ່າເປັນບາດແຜພາຍໃນ ມັນກະເປັນບາດແຜ ມັນກະເຮັດໃຫ້ເຈັບຫຍັງຊີ້ນະ. ກະເລີຍວ່າຕັດສິນໃຈຊື້ຢາແຮັບປີ້ວັນມາກິນ ຫຼືວ່າມາຮັບປະທານ. ກະກັບທີໜຶ່ງກະກິນໝົດກັບໜຶ່ງ ແລ້ວກະຄືວ່າເຫັນຜົນເນາະ ເຫັນຜົນວ່າມັນດີ ກະບໍ່ຮູ້ສຶກວ່າເຈັບແລ້ວຫັ້ນນະ ກະຖືວ່າມັນດີ ມັນດີແທ້. ອັນນີ້ກະເວົ້າຕໍ່ກະເພື່ອວ່າເອົາບຸນເນາະ ກະເພື່ອລາງຄົນທີ່ເຈັບອັນນັ້ນເຈັບອັນນີ້ຫັ້ນນະ ບາງເທື່ອກະບໍ່ຮູ້ວ່າມັນດີຕໍ່ອັນໃດຫັ້ນນະ. ກະເລີຍວ່າຄູບາກິນກະດີ. ອັນນີ້ກະວ່າຕາມສະພາບຄວາມເປັນຈິງ ຄູບາໄດ້ຮັບປະທານມາວ່າມັນດີ ມັນດີແທ້ເນາະ ຢາແຮັບປີ້ວັນ. ອັນນີ້ກະເລີຍຢາກບອກບຸນຕໍ່ຜູ້ທີ່ເປັນພະຍາດ ແລ້ວກະຢາກຮູ້ວ່າມັນດີຕໍ່ສັບພະຄຸນຫຍັງຈັ່ງຊີ້ນະ ກະເລີຍວ່າມາເອົາບຸນຕໍ່ປາກໃຫ້ເພິ່ນຍາດໂຍມ ເຈົ້າເນາະ ຜູ້ທີ່ມາສຳພາດ. ໂດຍ ຂໍອະນຸຍາດຖາມຄູບາເລີຍເນາະ ຂໍອະນຸຍາດຖາມວ່າ ຄືເປັນມາດົນບໍ່ ທີ່ວ່າອາການເປັນ? ຕອນທຳອິດນັ້ນກະເລີ່ມເປັນແຕ່ຊ່ວງເຂົ້າພັນສາ ແຕ່ວ່າກະບໍ່ຮູ້ວ່າມັນເປັນນຳແມ່ນຫຍັງຈັ່ງຊີ້ນະ ກະເລີຍວ່າໄປສ່ອງໄປເອໂກຢູ່ໂຮງໝໍ ກະເລີຍວ່າເຫັນເປັນນິວ ແລ້ວບາດນີ້ກະເລີຍນັດທ່ານໝໍເພິ່ນວ່າຊ່ວງອອກພັນສາເນາະ ກະຄືອັນນັ້ນຊ່ວງເດືອນ 11 ປະມານນີ້ແຫຼະ ແລ້ວກະເລີຍໄປເອົານິວອອກ ແລ້ວກະມາກະຍັງເຈັບຢູ່ ບາດແຜທາງພາຍໃນຫັ້ນນະ ກະເລີຍວ່າຊື້ຢາແຮັບປີ້ວັນນີ້ມາກິນຮັບປະທານ ມັນກະເຮັດໃຫ້ດີຕໍ່ບາດແຜທາງພາຍໃນ ເປັນບາດເປັນແຜແມ່ນຫຍັງກະດີເນາະ. ອັນນີ້ກະ ຄູບາກິນໝົດຈັກກ່ອງ? ກະກິນກ່ອງທີໜຶ່ງກະຖືວ່າເຫັນຜົນເນາະ ກະເລີ່ມກິນກ່ອງທີສອງ ກະເລີ່ມກິນຍັງ ກະບໍ່ໄດ້ກິນອັນນັ້ນ ແຕ່ກະເລີ່ມກິນກ່ອງທີໜຶ່ງກະວ່າເຫັນຜົນອີ່ຫຼີເນາະ ແຮັບປີ້ວັນ. ໂດຍເນາະ ກະມີແຕ່ຝາກບອກຕໍ່ເນາະຄູບາເນາະ ເອົາບຸນນຳກັນເນາະ ຜູ້ໃດທີ່ວ່າມີບັນຫາເລື່ອງສຸຂະພາບກະໄວ້ໃຈແຮັບປີ້ວັນເນາະ ກະຄືເປັນສະໝຸນໄພ ຫຼືອາຫານເສີມທີ່ວ່າຮັກສາໄດ້ຄ່ອຍໆຟື້ນຟູເນາະຄູບາເນາະ. ໂດຍເນາະ ກະມີແຕ່ມື້ນີ້ກະຂໍຂອບໃຈຄູບາຫຼາຍໆເນາະ ທີ່ວ່າມາເອົາບຸນບອກບຸນກັນຕໍ່ ໃຫ້ຄົນທີ່ເຂົາເຈົ້າເປັນຈັ່ງຊີ້ນະ ຍັງບໍ່ເປີດໃຈ ເປັນຢູ່ ທໍລະມານຢູ່ ແຕ່ຍັງບໍ່ເປີດໃຈ ກະໃຫ້ເປີດໃຈມາກິນເນາະຄູບາເນາະ. ໂດຍ ມື້ນີ້ກະຂໍສະບາຍດີ ຂໍລາກ່ອນເນາະ ສະບາຍດີ.